ເຂົ້າບົດຮຽນຕໍ່ກັນເລີຍເນາະ. ຄືຢູ່ໃນອັນກ່ຽວກັບສິດນຳໃຊ້ ຖ້າວ່າເຂົ້າສິດ user ມັນຈະບໍ່ເຫັນນີ້ເນາະ, ແຕ່ວ່າຢູ່ໃນກໍລະນີນີ້ ຂ້າພະເຈົ້າໄດ້ຂຽນໄວ້ເນາະ. ຖ້າວ່າແມ່ນສິດ admin ແລະ ສິດ manager ແມ່ນສາມາດເພີ່ມຂໍ້ມູນໄດ້ເນາະ, ແຕ່ຖ້າສຸດສິດ user ແມ່ນບໍ່ສາມາດເພີ່ມໄດ້ເນາະ. ແລ້ວຕົວຢ່າງວ່າ ຂ້າພະເຈົ້າຈະໄປເອົາເມນູນີ້ອອກເນາະ, ມູນແຂວງນີ້ເນາະ, ອອກໄວ້ນອກເນາະ, ລາຍງານຂໍ້ມູນພະນັກງານ ໄວ້ຮູບໜຶ່ງເນາະ. ແລ້ວບັດນີ້ເຮົາໄປລອງ refresh ເບິ່ງ, ເຮົາໄປລອງໃຊ້ສິດ user ເບິ່ງເນາະ. ນີ້ເນາະ ສິດ user ສິດ user ກໍເຫັນຂໍ້ມູນແຂວງ ແຕ່ຈະບໍ່ມີປຸ່ມເພີ່ມ ລົບ ແກ້ໄຂເນາະ. ນີ້ເນາະ ຍ້ອນຫຍັງ? ຍ້ອນເຮົາຂຽນໂຕສິດລັອກຢູ່ໃນໜ້າ index ນີ້ເນາະ. ນີ້ເນາະ ຖ້າສິດ manager ມັນຈະແມ່ນເຫັນເນາະ ໃນຮູບແບບແນວນີ້ກໍໄດ້ເນາະ, ແລ້ວແຕ່ພວກທ່ານຈະປະຍຸກໃຊ້ເນາະ. ໂອເຄ ເຮົາມາອອກແບບໜ້າເພີ່ມຂໍ້ມູນໃໝ່ເນາະ, ສ້າງ create .blade ເນາະ .php ເນາະ. ຢູ່ໃນໜ້າ create ນີ້ ຂ້າພະເຈົ້າກໍຈະກັອບເອົາໂຕຂອງ user ນີ້ມາເນາະ, copy ເອົາ paste ໃສ່ເນາະ, ແກ້ໄຂ ກໍຄືຂໍ້ມູນແຂວງເນາະ, ເພີ່ມໃໝ່ໄດ້ເນາະ. ຕົວນີ້ມັນຈະມີໂຕຈັບອັນນັ້ນມາເນາະ, user ນີ້ຈະເປັນ province ເນາະ, ໃນເລົ່າຂອງ province province ຊື່ຜູ້ໃຊ້ຈະແມ່ນຊື່ແຂວງເນາະ, name ເນາະ. ເຮົາມີແຕ່ຕົວດຽວແມ່ນບໍ່? ຕົວອື່ນເຮົາກໍລຶບຖິ້ມແລ້ວແຫຼະ, ລຶບຖິ້ມເນາະ, ຫົກກໍໄດ້ເນາະ. ອັນອື່ນລຶບຖິ້ມໝົດເນາະ. Body ຕົວນີ້ route ຕົວນີ້ກໍລຶບຖິ້ມເນາະ ທີ່ຢູ່ເນາະ, ລຶບຕົວນີ້ເລີຍ. ແລ້ວມັນຢູ່ໃນຟອມຕົວນີ້ ຟອມ submit ກໍຄື province ເນາະ, province for name ເນາະ. ໂອເຄ ກັບຄືນໃນ province index ເນາະ. ເຮົາສ້າງໜ້າ create ແລ້ວ ແລ້ວກ່ອນເຮົາຈະເອີ້ນໃຊ້ route ໄດ້ເນາະ. ເອີ້ນວ່າ route ຕົວນີ້ມັນເພີ່ມນີ້ເນາະ, province ໄປເອີ້ນ create ເພີ່ມໃໝ່, ກົດປຸ່ມນີ້ມັນຈະໄປເອີ້ນໃຊ້ route create ເນາະ, route create ເຮົາຈະໃສ່ນີ້ເນາະ, ເຮົາຕ້ອງ return view ໄປບໍ່ province .create ເນາະ. ໂອເຄ ປິດເນາະ, ລອງເບິ່ງ refresh ໃໝ່. ອັນນີ້ມັນ user ເນາະ, ໄປເຂົ້າໂຕ admin ຄືນເນາະ. ຂໍ້ມູນແຂວງເນາະ, ແນ່ ມັນຈະມີເພີ່ມໃໝ່ ແກ້ໄຂແມ່ນບໍ່? Index ເຮົານີ້ຍັງບໍ່ພໍ, ຕົວນີ້ກໍຄືປຸ່ມຄຳສັ່ງເນາະ. ສັ່ງແບບໃໝ່ ເຫັນນະ ປຸ່ມຄຳສັ່ງ ເຫັນນະ ເພີ່ມໃໝ່ ກົດເພີ່ມໃໝ່ເບິ່ງ ແນ່ ມັນຈະມີຂໍ້ມູນແຂວງເນາະ. ຕົວນີ້ມັນຄືສັ້ນແທ້ ຕົວນີ້ມັນຄືຍາວແທ້ເນາະ. ເຮົາກໍມາປັບຢູ່ໃນໜ້າ create ບໍ່ route body 12 ອັນນີ້ກໍຫົກຄືກັນເນາະ. Refresh ໃໝ່ 12 12 ຄືກັນເລີຍເນາະ. ນະ ຊື່ແຂວງນະ. ບັດນີ້ເຮົາເຂົ້າມາແລ້ວເນາະ, ເວລາເຮົາເພີ່ມຂໍ້ມູນ ເຮົາກໍກົດບັນທຶກເນາະ, ບັນທຶກນີ້ມັນຈະໄປເອີ້ນໃຊ້ route ຕົວໃດເນາະ, ເວລາມັນກົດ submit ນີ້ ມັນຈະໄປເອີ້ນໃຊ້ action province store ແມ່ນບໍ່? ເຮົາກໍເຂົ້າໄປ route store ເພື່ອບັນທຶກ. ກ່ອນຈະບັນທຶກໄດ້ ເຮົາຈະຕ້ອງໄປຈັບ validate ມັນກ່ອນເນາະ ວ່າທ່ານໄດ້ບັນ ເຮົາຈະກັບ validate ເນາະ. ອັນນີ້ເນາະ ງ່າຍໆເນາະ ຈັບ validate ມັນກ່ອນ ກໍຄືເຮົາຈະມີ name ຕົວດຽວແມ່ນບໍ່? ຈຳເປັນເນາະ ຕ້ອງໄດ້ໃສ່ ຄື name dot require ເຮົາໃສ່ຊື່ແຂວງກ່ອນເນາະ. ເຮົາລອງຈັບເບິ່ງເນາະ. ຫຼັງຈາກທີ່ຈັບແລ້ວເນາະ ເຮົາກໍໄປໃຊ້ framework ຂອງ model ເອີ້ນໄປ framework create ເນາະ request ຊິໄປ all ເລີຍເນາະ return indirect ໄປຫາ route ຫາ route province ເນາະ. ເວລາເຊບສຳເລັດແລ້ວ ມັນຈະກັບໄປໜ້າ index ເລີຍເນາະ ແລ້ວມັນຈະຟ້ອງຂຶ້ນມາຂໍ້ຄວາມເນາະ ຄືບັນທຶກຂໍ້ມູນສຳເລັດເນາະ. ໂອເຄ ເຮົາໄປລອງ refresh ໃໝ່ເນາະ. ເຮົາໄປລອງກົດເບິ່ງບັນທຶກເດີ ນີ້ ໃສ່ຊື່ແຂວງກ່ອນເນາະ ໃສ່ຊື່ແຂວງ. ເຮົາມີແຕ່ແຂວງຜົ້ງສາລີ ແລ້ວກໍຫຼວງນ້ຳທາ. ບັນທຶກເບິ່ງ app token model province fillable ເຮົາຕ້ອງເພີ່ມ fillable ໃຫ້ມັນຢູ່ໃນ model ອີກເນາະ. ໄປທີ່ model ເນາະ protect ແລ້ວ ຫຼືວ່າພວກທ່ານຈະໃສ່ຕົວນີ້ເລີຍກໍໄດ້ເນາະ fillable ເທົ່າກັບ array ເນາະ name ເນາະ ເອົາສ່ຳນີ້ກໍໄດ້ແລ້ວເນາະ. ໄປລອງ refresh ໃໝ່ ນີ້ ຫຼວງນ້ຳທາຂຶ້ນມາແລ້ວເນາະ. ຖືວ່າ ນີ້ ມັນກໍເພີ່ມ ເວລາເຮົາເພີ່ມເຂົ້າໄປເນາະ ມັນຈະຟ້ອງຂໍ້ມູນນີ້ເນາະ ມັນຈະມາຈາກໂຕ controller ນີ້ແຫຼະ ບັນທຶກຂໍ້ມູນສຳເລັດເນາະ. ໂອເຄເນາະ ຖືວ່າບັນທຶກຂໍ້ມູນໄດ້ແລ້ວ. ແລ້ວຢູ່ໃນທີ່ນີ້ ຂ້າພະເຈົ້າຈະປ່ຽນ favicon ຕົວນີ້ເນາະ. ຂ້າພະເຈົ້າຈະເອົາໂຕນີ້ໃສ່ ເອົາຕົວນີ້ໃສ່ເນາະ ຂໍ້ມູນແຂວງ. ປ່ຽນຢູ່ໃສ? ປ່ຽນຢູ່ໃສ ຂໍ້ມູນແຂວງເນາະ ນີ້ນະ ເຊບ refresh ໃໝ່ເນາະ ມັນກໍປ່ຽນໄປ. ໂອເຄເນາະ ບົດນີ້ຈົບສ່ຳນີ້ກ່ອນເນາະ ຂອບໃຈ.